ສະບາຍດີ, ມື້ນີ້ຊິມາແນະນຳກ່ຽວກັບອັນໂປຣໂມຊັນທີ່ວ່າຫຼຸດ 10% ເນາະ, ຄ່າຄອບຟີບໍ່ ຫຼືວ່າອາຫານກໍແລ້ວແຕ່ເນາະ. ແຕ່ວ່າເຮົາຈະມາລອງເຮັດ ທຳອິດເຮົາຕ້ອງມາເຂົ້າໂຕຫຼັງບ້ານນີ້ກ່ອນເນາະ. ຫຼັງບ້ານປັດຈຸບັນນີ້ເຮົາຈະເຂົ້າປົກກະຕິແຫຼະ, ແຕ່ສຳຄັນນະ ເຂົ້າເປັນໂປຣໂມຊັນເນາະ. ປ່ຽນເປັນພາສາລາວ ອັງກິດເລີຍກໍໄດ້ເນາະ. ພາສາອັງກິດ ໃຊ້ເວລາໜຶ່ງໂຫຼດຂຶ້ນ. ໂອເຄ ບັດນີ້ເຮົາຈະມາເວົ້າເລື່ອງໂປຣໂມຊັນ, ຕິກເຂົ້າໄປໂປຣໂມຊັນນີ້. ໂປຣໂມຊັນນີ້ ເພາະວ່າມັນຈະເປັນໜ້າຕາໂປຣໂມຊັນນີ້. ຫຼັງຈາກນັ້ນມາເຂົ້າຕົວແອັດນີ້ ແອັດເນາະ, ເຮົາຈະມາເວົ້າ buy one ym off after the discount end ນີ້ ຕິກເຂົ້າໄປນີ້. ຫຼັງຈາກນັ້ນເຮົາຊິໃສ່ວ່າ drinking ເນາະ, ໃສ່ drink ຕົວຢ່າງນະ drink 10% ແລ້ວແຕ່ 10% 20% ກໍແລ້ວແຕ່ຫົວຂໍ້ເນາະ. ອັນນີ້ທັງແຂກທັງເບິດ ແລ້ວລືມວັນທີອອກໄປ ບໍ່ໄດ້ກຳນົດ. ອັນນີ້ເຮົາສາມາດເລືອກມື້ໃຫ້ໄດ້ເນາະ, ເລືອກແຕ່ວັນແຕ່ທີ່ວ່າເຮົາຈະເອົາຕົວນີ້ໄປເລີຍ. ຫຼັງຈາກນັ້ນເຮົາຈະມາເລືອກຕົວກຸ່ມເມນູ ເມນູຕົວທີ່ເຮົາຈະເລືອກຫັ້ນເນາະ. ເອົາ ສົມມຸດເຮົາຈະເລືອກເອົາຄາເຟກຸ່ມ ເຮົາກົດເຂົ້າຕົວນີ້ເນາະ, ກົດເຂົ້າກາຈອງນີ້ ແລ້ວມາເລືອກເອົາ ເລືອກກຸ່ມຄາເຟເລີຍກໍໄດ້, ສົມມຸດກຸ່ມອາຫານ ກຸ່ມເຄື່ອງດື່ມເນາະ. ຫຼັງຈາກນັ້ນກໍຊິບໍ່ໄດ້ມີຫຍັງ ແລ້ວກໍຕິກເຂົ້າມານີ້ ມັນຈະມີແຄ່ນີ້. ເຮົາຈະເລືອກເອົາຕົວໃດຕົວໜຶ່ງໃນນີ້ ຢູ່ໃນກຸ່ມນີ້ ແລ້ວກໍຕິກເຂົ້າໄປນີ້ເນາະ. ຫຼັງຈາກນັ້ນເຮົາຕ້ອງມາຕິກໃສ່ໜຶ່ງເມນູ ໜຶ່ງເມນູເນາະ, ອັນນີ້ແມ່ນທີ່ຟຣີນີ້. ຫຼັງຈາກນັ້ນເຮົາກໍຈະມາເລືອກເອົາຕົວຕິກເຂົ້າໄປນີ້ ເພື່ອຫຍັງ? ເພື່ອເຮົາຈະເອົາເມນູຕົວທີ່ເຮົາຕ້ອງການຫຼຸດຫັ້ນນະ. ສາມາດເລືອກໄດ້ຫຼາຍໆເມນູເລີຍ, ເອົານີ້ ເອົາຕົວໃດກໍໄດ້ ເມນູຕົວໃດຕົວໜຶ່ງທີ່ບໍ່ມີຫຼຸດ ເອົາເບິດເລີຍນີ້ກໍໄດ້. ເນາະ ເອົາເບິດເລີຍນີ້ກໍໄດ້. ນີ້ໜຶ່ງເມນູ ມັນຈະຊ້າໜ້ອຍໜຶ່ງ ແຕ່ວ່າເຮົາບໍ່ເອົາເນາະ ຊິບໍ່ເຈາະຈົງ ເຮົາຈະເອົາແຕ່ແຄ່ສອງເມນູ ໃຫ້ເຂົາຄ້າງເບິ່ງນີ້ນະ ຈະເອົາແຄ່ສອງເມນູ. ໂອເຄ ສາມ ໂອເຄ ເຮົາຈະເອົານີ້ ເອົາຫຼາຍໆ ເອົານີ້ກໍໄດ້ ປຶບ ໜຶ່ງເມນູ ມັນເຮັດ ເອົາຈັກສອງສາມເມນູນີ້ກໍໄດ້ ເອົາຫ້າຫົກເມນູນີ້ກໍໄດ້ເນາະ. ມັນຢູ່ໃນກຸ່ມຄາເຟນີ້ ນີ້ມັນຈະຫຼຸດໃນຕົວໃດຕົວໜຶ່ງ. ຫຼັງຈາກນັ້ນກໍກົດໂອເຄໄປ ແລ້ວກໍບັນທຶກເນາະ. ມັນຈະບອກລາຍລະອຽດໜຶ່ງເມນູຢູ່ໃນນີ້ ເຮົາສາມາດເລືອກໄດ້ໜຶ່ງເມນູທີ່ຫຼຸດໄດ້ເນາະ ທີ່ວ່າຂຶ້ນນະໂຍບາຍຫັ້ນ. ອັນນີ້ກໍກຸ່ມຄາເຟ ບັນທຶກໄປ. ຖືວ່າໜຶ່ງ ເຮົາໄດ້ໜຶ່ງເຊັດຂອງຫຼຸດຂໍ້ມູນ ອັນນີ້ໜຶ່ງເຊັດຂອງທີ່ນະໂຍບາຍຫັ້ນ. ຫຼັງຈາກນັ້ນເຮົາຈະເຂົ້າມາໂຕໜ້າບ້ານເນາະ, ອັນນີ້ຊິເຂົ້າໄປໜ້າບ້ານປົກກະຕິເລີຍ. ເຮົາຊິເຂົ້າໄປໜ້າບ້ານຂາຍປົກກະຕິ. ເຮົາຊິເລືອກເອົາໂຕໃດກໍໄດ້ເນາະ, ເລືອກເມນູເຄື່ອງດື່ມ ເຮົາຈະເອົາ 104 104 ຈັກສອງ ຈັກຫຍັງແລ້ວແຕ່ເນາະ, ຈັກສອງ 12 ເອົາສອງລາຍການ. ເອົາສອງລາຍການກໍແລ້ວແຕ່ເນາະ, ເອົາສອງລາຍການ ແລ້ວກໍສັ່ງອາຫານເຄື່ອງດື່ມແລ້ວ ຕົວໃດກໍໄດ້ ເມນູອາຫານ ສັ່ງຕົວໃດກໍໄດ້ເນາະ ຫຼືວ່າຊິສັ່ງເຄື່ອງດື່ມອີກກໍໄດ້ ເອົາ 105 ນີ້ກໍໄດ້ ສອງລາຍການເນາະ. ຫຼັງຈາກນັ້ນເຮົາຊິເຮັດແຕ່ລະຂັ້ນຕອນເລີຍເນາະ ໃຫ້ບັນທຶກໄປ ຄືວ່າໃຫ້ສົ່ງໄປໃນຄົວແລ້ວ. ຫຼັງຈາກນັ້ນເຮົາຊິມາເຊັກບິນເນາະ ເຊັກບິນໄປ ເຊັກບິນເກັບເງິນເນາະ. ຕອນນີ້ມັນບັນທຶກເກັບເງິນໄປແລ້ວ ປຶບ ສະເໜີເກັບເງິນ. ແລ້ວກໍນີ້ເຮົາສະເໜີເກັບເງິນໄປແລ້ວ ເຮົາຊິມາຕິກໃຫ້ລູກຄ້າຫັ້ນ ມາຕິກລູກຄ້າ 10% ເນາະ, ຕິກກັບ 10% ປຶບ ແລ້ວມັນຈະໃຫ້ເລືອກໜຶ່ງໃນເມນູນີ້ໜຶ່ງ ຕິກເຂົ້ານີ້ ແລ້ວກໍຕົກລົງໄປ. ຕົກລົງໄປເດ້ ມັນຈະຫຼຸດຕົວນີ້ເນາະ 10% ນີ້ ຈາກ 60,000 ນີ້ເນາະ ສອງລາຍການຕົວນີ້. ອັນນີ້ແມ່ນວິທີການເຮັດ ອັນນີ້ແມ່ນດິສເຄົາ. ຫຼັງຈາກນັ້ນກໍຮັບເງິນໂດຍປົກກະຕິເລີຍເນາະ, ມັນຈະມີຫຼຸດຕົວນີ້ນີ້ ເຮົາຕິກອອກກໍໄດ້. ຕິກອອກປຶບ ມັນກໍຈະກັບຄືນມານີ້ ມັນຈະເດ້ງມາໜ້າໂຕຄາເຟ ໂຕນັ້ນກໍໂຕຮອດນີ້ ຄາເຟຮອດນີ້ ນີ້ເນາະ ມັນຈະມີສ່ວນຫຼຸດຢູ່ນີ້ 30,000 ແລ້ວກໍຮັບເງິນໄປປົກກະຕິເລີຍ. ອັນອື່ນກໍຈະບໍ່ໄດ້ມີຫຍັງຫຼາຍ ຮັບເງິນໄປ ເອົາເງິນປົກກະຕິ ເງິນສົດເງິນໂອນກໍແລ້ວແຕ່ເນາະ. ອັນນີ້ມັນເປັນຂັ້ນຕອນການເຮັດໂປຣໂມຊັນເນາະ. ຕົວນີ້ໃຫ້ກັບລູກຄ້າ ໃຫ້ກັບພະນັກງານກໍໄດ້ ໃຫ້ກັບລູກຄ້າກໍໄດ້ເນາະ ກໍສາມາດເຮັດໄດ້ເລີຍ. ໂອເຄເນາະ ມັນກໍຈະບໍ່ໄດ້ມີຫຍັງຫຼາຍ. ເຮົາຕິກອອກໄປນີ້ ມັນຈະເປັນຢູ່ 700,000 ປາຍເນາະ, ບວກເຂົ້າໄປນີ້ປຶບ ມັນກໍຈະເປັນຢູ່ ບວກຕິກເອົານະໂຍບາຍຕົວນີ້ ມັນຈະເປັນ 700,000 ນະ ໜ້ອຍໜຶ່ງ. ສ່ວນຫຼຸດເນາະ ຕົວນີ້ 30,000 ນີ້ ໂອເຄ ຊິປະມານນີ້ ຮັບເງິນໄປເລີຍເນາະ ປິດບິນໄປ. ຊິປະມານນີ້ ໃຫ້ເບິ່ງຄ່າວໆວ່າສາມາດເຮັດໄດ້ຫຼາຍຢ່າງ.